ແລ້ວເພິ່ນກໍມາຊ່ວຍເຫຼືອບ່າວເກິ່ງ ແລ້ວເພິ່ນກໍເລີຍຊວນມານຳວ່າ ມາເປັນຕາກ້ອງໃຫ້ແດ່ວ່າຊັ້ນ. ໄປຈະເບິດແຮງ ໄດ້ລະວັງ ເບິ່ງເດີ ໄດ້ຫັກກັນບໍ່ນີ້ເນາະ. ຢຸດ ຢຸດ ຈັບດີໆ ຈັບດີໆ ເອີ. ຄັບ ສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ທີ່ຊີວິດຄົນໄທບ້ານ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາກະຊິໄປຊ່ອຍເຫຼືອອ້າຍເກິ່ງເນາະ ພໍດີມີ FC ທາງສະວິດເຊີແລນພີ່ນ້ອງ ຝາກເງິນມາຢູ່ຈຳນວນ 1,500 ບາດເນາະ ຫຼັງຈາກຕັດຫຍັງລຽບຮ້ອຍກະຍັງ 1,400 ບາດເນາະ ຕັດຄ່າຝາກອີ່ຫຍັງນະພີ່ນ້ອງ. ບ່າວຜູ້ໄທກໍແຕກອັນນັ້ນມາເນາະ ບ່າວຜູ້ວົງກໍແຕກເປັນເງິນກີບມາ ນຳມາຊື້ສິ່ງທີ່ລາວຂາດແຄນເນາະ ກໍຄືເຂົ້າອັນດັບໜຶ່ງເນາະ ຄືເຂົ້າເນາະ. ລາວ ອ້າຍເກິ່ງລາວຢູ່ບ້ານທຳພະນະ ເມືອງຊົນບູລີ ແຂວງສະຫວັນນະເຂດພີ່ນ້ອງ ເຊິ່ງໄປເທດສະບານເມືອງກໍພຸ້ນແຫຼະ 9 ກິໂລ 10 ກິໂລເນາະ ຫົນທາງກໍຍາກເນາະ. ມື້ນີ້ກໍໂຊກດີທີ່ຝົນບໍ່ຕົກພີ່ນ້ອງເນາະ ໄປກໍໄປກັບສາວຈ້ອຍ ປັນຍາ ລູກຊາວນາ. ສະບາຍດີ. ເພາະວ່າມັນບໍ່ມີມືກ້ອງນຳນີ້ ອາໄສເພິ່ນເນາະພີ່ນ້ອງ. ມື້ນີ້ກໍຊິໄປນຳຊ່ອງວິຖີຊີວິດຄົນໄທບ້ານເພິ່ນ ເພິ່ນຊິໄປຊ່ວຍເຫຼືອອັນພໍ່ໃຫຍ່ເກິ່ງ ແລະເພິ່ນຊວນມາຊື້ເຂົ້າຢູ່ໂຮງສີນີ້ ໂຮງສີອັນແກ້ວປະເສີດ ເພິ່ນໃຈດີໄດ໋ ມື້ນີ້ຊື້ເຂົ້າສານສອບໜຶ່ງ ແລ້ວເພິ່ນກໍແຖມໝວກໃຫ້ນີ້ ສີຂຽວໃບໄມ້ ງາມໆ ເພິ່ນແຖມໝວກໃຫ້. ດຽວໄປກັນເລີຍເນາະ. ອັນນີ້ກໍຈະມີເຂົ້າສານຢູ່ສອບໜຶ່ງເນາະ ເງິນຈຳນວນທີ່ລາວຝາກມາ 1,500 ບາດເນາະ ໄດ້ເຂົ້າສານຢູ່ສອບໜຶ່ງ ແລ້ວກະຄຸຄູ່ໜຶ່ງ ແລ້ວກະເຂ່ງອັນໜຶ່ງເນາະ. ລາວກໍຂາດແຄນຫຼາຍຢ່າງ ແຕ່ວ່າຊື້ໄດ້ແຕ່ຊ່ຳນີ້ນະພີ່ນ້ອງ ຈຳນວນເງິນ 1,500 ບາດນະ ທັງເສຍດອນຄ່າຝາກກະ 100 ແລ້ວເຂົາເອົາເນາະ ຍັງ 1,400 ບາດເນາະ. ໃນຄຸຄູ່ໜຶ່ງກັບເຂ່ງນີ້ພີ່ນ້ອງ ເຂົ້າສານສອບໜຶ່ງເນາະ 50 ໂລ. ເຂົ້າໜົມນີ້ ອັນນີ້ໄປຊື້ໄປໃຫ້ລູກແລ້ວເນາະ ອັນນີ້ເງິນບ່າວຜູ້ວົງເອງທຸກຄົນ ເພາະມັນໝົດກ່ອນມັນບໍ່ພໍເນາະ. ແຕ່ກໍດີອົກດີໃຈຫຼາຍໆ ທີ່ໄດ້ເປັນສະພານບຸນໃນຄັ້ງນີ້. ດຽວເຮົາກໍເດີນທາງດ້ວຍລົດມໍເຕີໄຊນະ ດຽວລຸຍກັນມື້ນີ້ພີ່ນ້ອງເດີ. ຫົນທາງກໍມື້ນີ້ກໍໄຄແດ່ ແຕ່ຝົນບໍ່ຕົກນະທຸກຄົນນະ ເຮັດໃຫ້ລຳບາກເປັນຂຸມແບບນີ້ແຫຼະ. ທາງເອາະມຸ່ງໜ້າອອກແຕ່ເມືອງຊົນເນາະ ໄປ 10 ກິໂລພີ່ນ້ອງ ຮອດບ້ານອ້າຍເກິ່ງເນາະ. ຖ້າຝົນຕົກແຮງນີ້ໄປກໍບໍ່ໄດ້ພີ່ນ້ອງ ມັນຈະເປັນຂີ້ຕົມເນາະ ຖ້າວິດອັນນີ້ເນາະ. ນີ້ມັນບໍ່ທັນໄດ້ວິດຕົວເມືອງນະ ເດີນທາງອອກໄປທຸກຄົນເນາະ. ທາງນີ້ໄປວິດໃນຊຸມຊົນນີ້ຈະເປັນທາງແດງເດ້ທຸກຄົນ ເປັນທາງແດງທຳມະດານະ ວ່າແລ້ວເນາະ. ມຸ່ງໜ້າເຂົ້າສູ່ເຂດຊົນນະບົດ. ຄັນຝົນຕົກນີ້ຄິດເບິ່ງໂລດສະພາບນີ້ພີ່ນ້ອງ ໄປກໍບໍ່ໄດ້ ມີແຕ່ເປັນຂຸມທາງເນາະ ຂຸມເປັນບໍ່ ຖືວ່າກໍດີອົກດີໃຈຫຼາຍເນາະພີ່ນ້ອງ ທັງອັນສະວິດເຊີແລນເນາະ ບ້ານເກີດເພິ່ນ ບ້ານເກີດເມືອງນອນ ຢູ່ບ້ານ ຢູ່ຈັງຫວັດຍະໂສທອນເນາະ. ຊື່ວ່າອ້າຍໂຣເບີດນະ ບ່າວໂຣເບີດພີ່ນ້ອງເນາະ. ທາງເສັ້ນນີ້ຈະສ່ວນຫຼາຍບໍ່ມີຄົນທ່ຽວໄປເນາະ ວ່າທາງຍາກພີ່ນ້ອງ ຕົກມາລະດູຝົນແລ້ວເນາະ. ຝົນບໍ່ຕົກເປັນທິດແລ້ວນີ້ໄຄແນ່ນະ ຖ້າຝົນຕົກເປັນທິດນີ້ໄປກໍບໍ່ໄດ້ທຸກຄົນເນາະ ທາງລຳບາກ ເປັນຂຸມເປັນບໍ່. ແຕ່ກະລຸຍມື້ນີ້ພີ່ນ້ອງ ກະດີອົກດີໃຈຫຼາຍທີ່ໄດ້ເປັນສະພານບຸນໃນຄັ້ງນີ້ເນາະ. ປະຊາຊົນເຂດນີ້ຫຼັກໆ ເຂົາເຈົ້າໃຊ້ລົດໄຖເດ້ທຸກຄົນນີ້ ລົດໄຖລົດຈັກເນາະ ລົດໃຫຍ່ນີ້ ໂອ້ຍ ຍາກຊິໄດ້ເຫັນ ແຕ່ສ່ວນນ້ອຍຕາມຄັນນັ້ນແຫຼະພີ່ນ້ອງ. ເອົາໄປໄຮ່ໄປນາແລ້ວ ໃຊ້ລົດໄຖເປັນຫຼັກເນາະ ລົດໄຖເປັນຫຼັກເລີຍທຸກຄົນ. ຄັນມາໃນລະດູແລ້ງນີ້ ຫົນທາງນີ້ຊິບໍ່ເຖິງບໍ່ເລີພີ່ນ້ອງ 10 ປາຍນາທີ 20 ນາທີເນາະ. ຖ້າໃນລະດູຝົນແບບນີ້ກໍເປັນຊົ່ວໂມງພຸ້ນແຫຼະທຸກຄົນ ເດີນທາງມານີ້ເນາະ. ມັນບໍ່ໄດ້ການຕິດຕໍ່ເນາະ ມາເຊັງມັນຊື່ໆໄດ໋ພີ່ນ້ອງ ຈັກຊິພໍແລ້ວຫຼືບໍ່ເນາະ. ເຕັມລົດ ເອົາແນວມາຫ້ອງເລີຍ ຕົກເລີຍ ໄມ້ນະ ໄມ້ຕົວນະ. ໂອ້ ເພື່ອຊິຮອດທຸກຄົນເອີຍ ນີ້ລະເຄື່ອງກໍໄດ້. ເຮີ້ຍ ສະບາຍດີ ອ້າຍເກິ່ງ ລາວໄປເຊີ ລາວໄປເຮັດວຽກບໍ່? ໄປໂຮງຮຽນ ໄປເຮັດໂຮງຮຽນບໍ່? ຢູ່ແຕ່ອາຍະເມຍແລ້ວນະພີ່ນ້ອງ ອາຍະ ຫຼື ອາຈ້ວຍແຫຼະເນາະ. ມັນກໍເມຍລາວພີ່ນ້ອງ ມາເພື່ອຊິຮອດໄກເຕີບ. ອ້າຍເກິ່ງລາວບໍ່ຢູ່ ລາວໄປເຮັດງານນະທຸກຄົນນະ ໄປຫາງານ ໄປຫາເງິນເນາະ ລາວກັບມາຕອນຄ່ຳພຸ້ນເນາະ. ອັນ ກ່າຍຄັນໄດໃຫ້ດີກວ່ານ້ອງເອີຍ ໄປຫາເງິນເນາະ. ມີພີ່ນ້ອງຝາກເງິນມາ ເອົາບໍ່ຫຼາຍໄປເລີຍເນາະ ຊື້ເຂົ້າມາເຮີ ຊື້ເຂົ້າມາໃຫ້ກັບຄຸນະ ຄຸໜຶ່ງນະ. ຄຸນີ້ກໍມັນໄດ້ຍັງກິ່ງດຽວນະ ເພາະວ່າຂໍມັນຫັກນະທຸກຄົນນະ ເລີຍຊື້ຄຸມາໃຫ້ລາວເນາະ ເຂ່ງຊິຫັກ ກໍຊື້ເຂ່ງເນາະ ເພາະວ່າເງິນມັນໝົດກ່ອນນະ. ຫຼານນ້ອຍໄປໃສຊະ? ຫຼານລູກເຈົ້າຜູ້ໜຶ່ງນະ ຢູ່ໃສ? ລາວອອກນານຳເຂົາ ອອກໄປດຳນາແຫຼະຜູ້ນ້ອຍນະ. ເຈົ້າຂ້າລູກແລ້ວບໍ່ໄດ້ອອກເຈົ້າ. ອ້າຍເກິ່ງລາວໄປເຮັດງານນະທຸກຄົນ ເຮັດໃຫ້ ຢູ່ແຕ່ເມຍລາວເນາະ ເມຍລາວກັບລູກພຸ້ນ ສ່ວນຜູ້ນ້ອຍຫັ້ນ ລາວກະອອກໄປນານະ ໄປເຮັດດຳນາຊ່ວຍເຂົາເນາະ ເພາະວ່າຮອດ 3-4 ປີແລ້ວ 3 ປີບໍ່? 3 ປີແລ້ວ ສະນັ້ນເຂົາເລີ່ມປຶກແອບແລ້ວ ເພາະວ່າມາເຫັນຕົວຈິງແລ້ວ ເພາະວ່າບໍ່ໄດ້ນັດບໍ່ໄດ້ກ່າວເນາະ ເພາະວ່າມັນກະໄກພີ່ນ້ອງ ທາງກັນເນາະ ເລີຍມາເລີຍ. ຫຼັງຈາກອັນມີຜູ້ໃຫຍ່ໃຈດີ ພີ່ນ້ອງທາງສະວິດເຊີແລນເນາະ ບ່າວໂຣເບີດເນາະ ມາຝາກເງິນມາເນາະ ຈຳນວນ 1,500 ບາດນະພີ່ນ້ອງ ແຕກເງິນກີບກໍມາຊື້ເຂົ້າ ແລ້ວກໍຄຸ ແລ້ວກໍເຂ່ງນະ ມາໃຫ້ອ້າຍເກິ່ງເນາະ ກັບເມຍລາວ. ຄືເຫັນແລ້ວສະພາບເຮືອນລາວພີ່ນ້ອງເນາະ ລາວກໍຈະເຮັດຢູ່ ໄປຫາເງິນໄກບໍ່ ລາວໄປຫາເງິນນະ? ໄປຫາຮັບຈ້າງເນາະ ຫາເງິນມາເຮັດເຮືອນພີ່ນ້ອງ ມາຊື້ເຂົ້າແລ້ວເຂົ້າກໍບໍ່ມີເນາະ ເຫັນແລ້ວ ເຂົ້າກິນກໍບໍ່ມີ. ນີ້ແຫຼະພີ່ນ້ອງເອີຍ ຈົນເຊຊິລົ້ມເນາະ ເຮັດແລ້ວລາວກໍພະຍາຍາມສ້ອມແຊມຢູ່ພີ່ນ້ອງ ວ່າແຕ່ລາວບໍ່ດຸເນາະ ມາເຫັນກໍໄດ້ ສັງກະສີກໍມີແລ້ວພີ່ນ້ອງ ແຕ່ຍັງບໍ່ມີທຶນຮອນຊິມຸງເນາະ. ໄດ້ພີ່ນ້ອງ ເຫັນແລ້ວເນາະ ສະພາບເຮືອນລາວກໍແຕກຕ່າງກວ່າໝົດ ຖືວ່າໃນໝູ່ບ້ານນີ້ຖືວ່າລາວນີ້ແຫຼະລຳບາກກວ່າໝູ່ພີ່ນ້ອງ. ອດຈອດເຖິງພີ່ນ້ອງເອີຍ ແຕ່ວ່າລາວບໍ່ຢູ່ຊ້ຳມື້ນີ້ນະ ເຮັດແນວໃດເນາະ ແຕ່ໃຄແຕ່ເມຍລາວຢູ່ນະພີ່ນ້ອງ ປັດຈຸບັນນີ້ເນາະ ມາແກ້ໄຂຄວາມເທັດຈິງເນາະ ເມຍລາວກໍອາຍຸ 16 ປີແລ້ວພີ່ນ້ອງ ຕັ້ງແຕ່ເຂົາເລີ່ມເອົາກັນນະ ຍ້ອນເກີດຄວາມມັກຄວາມຮັກເນາະ ເຮັດໃຫ້ເອົາກັນເນາະ ທຸກຄົນຈະທຸກນີ້ແຫຼະ ຄວາມລຳບາກນີ້ເນາະ ເພິ່ນເອົາກັນ ອາຍຸເພິ່ນກໍຮອດ 16 ປີແລ້ວ ປັດຈຸບັນນີ້ເນາະ ມີລູກສອງຄົນນະ. ມື້ນີ້ຂ້ອຍກໍມີໂອກາດດີໄດ້ມານຳເພິ່ນ ມື້ນີ້ເພິ່ນຊວນມານຳ ໄດ້ເງິນຊ່ວຍເຫຼືອ ແລ້ວເພິ່ນກໍມາຊ່ວຍເຫຼືອບ່າວເກິ່ງ ແລ້ວເພິ່ນກໍເລີຍຊວນມານຳວ່າ ມາເປັນຕາກ້ອງໃຫ້ແດ່ວ່າຊັ້ນ. ໄປຈະເບິດແຮງ. ໄດ້ບໍ່ ໄດ້ບໍ່? ລະວັງ ລະວັງ ລະວັງເດີ. ໃຫ້ຂ້ອຍຂຶ້ນເທິງບໍ່? ໃຫ້ຂ້ອຍຂຶ້ນໄປຮັບຢູ່ເທິງບໍ່? ແມ່ນ ມັນບໍ່ໄດ້ແຮງຄືເກົ່າ. ເຊັດ ລະວັງ ລະວັງ ລະວັງ. ເບິ່ງເດີ ຊິຫັກກັນບໍ່ນີ້ເນາະ. ຢຸດ ຢຸດ ຢຸດ. ຈັບດີໆ ຈັບດີໆ. ເອີ ເຊັດໂລດ ເຊັດໂລດ ບາດນີ້ເຊັດໂລດ. ເອີ ໂອ້ຍ ລານເກະໂລດຫວ່າງໃດນີ້ ພີ່ນ້ອງເອີຍ. ໄປເຮັດ ມັນແຫຼະ ເກືອບມັນຫັກເລີຍນີ້. ໄປເຮັດຄັນໄດລາວຫັກນີ້ເປັນໂທດລາວໂລດບາດນີ້. ເກືອບຫັກທຸກຄົນເອີຍ. ຄັນໄດລານແກະໆ ເຂົ້າ ຄ່ອຍເດີ ຄ່ອຍເດີ ຄ່ອຍເດີ. ອໍ ເດ້ ມັນບໍ່ແຫ້ງແຂນເນາະ ເຂົ້າຊ້ອມຈຶ່ງບໍ່ແພ້. ຢູ່ໃສ? ນະ ຮະ? ຢູ່ໃສ? ມາແຕ່ເມືອງຊົນ. ມາຫຍັງ? ບ່າວເກິ່ງເພິ່ນບໍ່ຢູ່ ຍັງແຕ່ແມ່ໃຫຍ່ນີ້ ເພິ່ນກໍເລີຍມາຫາ. ເອີ ໄອ້ເກິ່ງລາວບໍ່ຢູ່ ຊ່ຳຢູ່ແຕ່ແມ່ລາວ. ເອີ ແມ່ພາໄປ ລາວໄປເຮັດງານ ໄປໂຮງງານ ເອົາໄປວິກ ເອົາໄປທານ. ເອີ ຊ່ວຍເຫຼືອແລ້ວເຂົ້າສານ. ບໍ່ໄດ້ເຮັດນາ. ເອີ ເມຍຄືໂຕຫັ້ນເບິ່ງ. ນີ້ລາວໂຊທຸກຄົນເດ້. ເອີ ເຫັນບໍ່ ເຫັນບໍ່? ຂ້ອຍເລີຍມາຫາ ຂ້ອຍບໍ່ໄດ້ເອີ້ນ ຂ້ອຍຫາເບິ່ງ. ໄປຂຶ້ນເທິງແມ່ໃຫຍ່. ເອີ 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 ປານນັ້ນແຫຼະ. ເອີ ເຫັນບໍ່? ມີພີ່ນ້ອງເນາະ ຜູ້ໃຫຍ່ໃຈດີ ບ້ານເກີດເພິ່ນຢູ່ຈັງຫວັດຍະໂສທອນພີ່ນ້ອງ. ປັດຈຸບັນນີ້ເພິ່ນໄປເຮັດງານຢູ່ປະເທດສະວິດເຊີແລນນະ ເພິ່ນກໍຝາກເງິນມາ 1,500 ບາດພີ່ນ້ອງ. ຊື່ວ່າບ່າວໂຣເບີດເນາະ ເພິ່ນຜູ້ໃຫຍ່ໃຈດີນະ FC ທາງຕ່າງປະເທດເນາະ ມາຊ່ອຍເຫຼືອກັນ ຄືພໍດີ ຊື້ໝົດເລີຍເງິນທີ່ລາວໃຫ້ເນາະ ບໍ່ພໍຊ້ຳພີ່ນ້ອງເອີຍ. ຂະໜົມນີ້ ອັນນີ້ເງິນບ່າວຄົນໄທບ້ານຊື້ມາໃຫ້ຫຼານເນາະ ແຕ່ລາວບໍ່ຢູ່ ລາວໄປເຮັດດຳນາແລ້ວ ອາຍຸ 3 ປີພີ່ນ້ອງ ເຮັດດຳນາແລ້ວເນາະ. ກັບຄຸເດີນີ້ ຄຸພໍດີຕັກໃສ່ແລ້ວມັນມີຄຸລະ. ເອີ ໃສ່ກະຕຸກ ກໍເລີຍວ່າຫາບເນາະ ກັບເຂ່ງ ມັນຂ້ອຍເຫັນມັນຫັກດອກ ເລີຍຊື້ໃຫ້ນະ ເຂົ້າຊອບໜຶ່ງເລີຍເນາະ. ມາຮອດຈອດເຖິງເລີຍເດີພີ່ນ້ອງເນາະ. ເພິ່ນຝາກມາໃຫ້ຕັ້ງແຕ່ວັນທີ 1 ທີ 2 ເດືອນ 6 ເນາະ. ບັງເອີນພັດພໍດີບ່າວໄທເພິ່ນກຳລັງເດີນທາງໄປເຮັດງານເນາະ ຫຼືບ່າວພູວົງນີ້ເນາະ ໄປເຮັດງານເລີຍ ເຮັດໃຫ້ມາຊອຍນຳຫຼັງນະ. ໃນເລື່ອງກໍຕ້ອງຂໍໂທດຂໍອະໄພພີ່ນ້ອງທີ່ມາຊ້າເນາະ ກໍໄປເຮັດງານນຳແດ່ ກໍມັກໃນການຖ່າຍທຳເນາະ ໃຫ້ພີ່ນ້ອງມາຕິດຕາມຮັບຊົມເນາະ. ໃນເລື່ອງກໍດີມົກດີໃຈຫຼາຍໆ ທີ່ໄດ້ເປັນສະພານບຸນໃນຄັ້ງນີ້ນະພີ່ນ້ອງ. ເຮືອນລາວກໍຄືເຫັນແຫຼະເນາະ ມັນໃກ້ຊິຫັກ ແຕ່ລາວກໍໄປຫາເຮັດງານມື້ນີ້ ອ້າຍເກິ່ງກໍບໍ່ຢູ່ຊັ້ນລະທຸກຄົນ ມາຮອດກໍຍັງແຕ່ເມຍລາວເນາະ. ເມຍລາວນະອາຍຸຮອດ 16 ປີແລ້ວພີ່ນ້ອງ ແຕ່ເຂົາເລີ່ມສ້າງຄອບຄົວນະ 11 12 ປີນະພີ່ນ້ອງເນາະ. ລາວກະຊິເຂົ້າ 50 ແລ້ວພີ່ນ້ອງ ມາແກ້ໄຂຂໍ້ເທັດຈິງເນາະ. ລາວບໍ່ຢູ່ພີ່ນ້ອງ ມາຖາມ ມາສອງມື້ແລ້ວເນາະ ວານນີ້ມາຖາມຕອນແລງກໍລາວບໍ່ຢູ່ນະ ລາວໄປເຮັດງານທຸກຄົນເອີຍ. ລາວກໍສ້າງເນື້ອສ້າງໂຕນະ. ໃນເລີກກະຂໍຂອບອົກຂອບໃຈເນາະ ທາງຜູ້ໃຫຍ່ໃຈດີ ພີ່ນ້ອງທາງສະວິດເຊີແລນເນາະ ບ່າວໂຣເບີດກະດີອົກດີໃຈຫຼາຍໆນະ ທີ່ໄດ້ມາຮອດແລ້ວພີ່ນ້ອງ ເປັນສະພານບຸນໃນຄັ້ງນີ້ເນາະ. ເຈົ້າດີໃຈຢູ່ບໍ່? ດີໃຈ. ຮະ? ດີໃຈ. ດີໃຈບໍ່? ສ່ວນຫຼາຍລາວກໍບໍ່ຈະເປັນອັນພາສາລາວບໍ່ເດີ ພາສາຜູ້ໄທນະພີ່ນ້ອງ ເຮັດໃຫ້ລາວບໍ່ມັກເວົ້າໄປເລີຍເນາະ ບໍ່ຄືຜູ້ເປັນຜົວລາວອ້າຍເກິ່ງເນາະ. ແລ້ວກໍຊິອວຍພອນແທນກັນແລ້ວກັນນະ ແລ້ວກໍຂໍຂອບອົກຂອບໃຈເນາະ ທາງຜູ້ໃຫຍ່ໃຈດີ ພີ່ນ້ອງທາງສະວິດເຊີແລນເນາະ. ກໍດີອົກດີໃຈຫຼາຍໆ ທີ່ຝາກເງິນເນາະ ຈຳນວນໜຶ່ງເນາະ ມາໃຫ້ເຂົາອ້າຍເກິ່ງກັບຄອບຄົວລາວນະ. ໃນຄັ້ງນີ້ກໍຂໍຈົ່ງມີສຸຂະພາບທີ່ແຂງແຮງເນາະ ໄດ້ແຕ່ຄວາມສຸກ ແລະ ຄວາມຈະເລີນເດີ ຜູ້ພາກ ແລ້ວກໍຜູ້ມາຕິດຕາມ ແລະ ຮັບຊົມເນາະ. ຢູ່ກໍຂໍໃຫ້ມີໄຊ ໄປຂໍໃຫ້ມີໂຊກເນາະ ຂໍໃຫ້ກິນບໍ່ບົກ ຈົກບໍ່ລົງ ພີ່ນ້ອງ ມັ່ງມີສີສຸກ ສຸກກາຍສຸກໃຈເນາະ ເຮັງໆ ປັງໆ ເດີ ໃຫ້ຊ່ຳນີ້ກໍຂໍໃຫ້ໄດ້ບຸນຄ້ຳນຳສູ່ຄືນກັບໄປຮ້ອຍເທົ່າພັນເທົ່າລ້ານເທົ່າກໍແລ້ວກັນເນາະ. ເຈົ້າເດ ອວຍພອນໃຫ້ເພິ່ນແດ່ເດີເນາະ. ເວົ້າດູນະ ເຫັນເວົ້າດູ ເຫັນບໍ່? ບໍ່ເປັນ. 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 ມາຮອດຈອດເຖິງແລ້ວພີ່ນ້ອງເນາະ ກະດີອົກດີໃຈຫຼາຍໆ ອັນນີ້ກໍໄດ້ ທີ່ໄດ້ເປັນສະພານບຸນໃນຄັ້ງນີ້ເນາະ. ໃນເລີກກະໄດ້ຊ່ຳນີ້ແຫຼະພີ່ນ້ອງ ເງິນເຮົາບໍ່ໄດ້ເອົາຈັກກີບ ບ່າວພູວົງກໍໄດ້ເນາະ ຫຼືບ່າວຄົນໄທບ້ານນີ້ເນາະ ເພາະວ່າເຂົ້ານີ້ມັນກໍແພງເລີຍ ໂລ 17,000 ທຸກຄົນ ໂລ 17,000 ນີ້ເກືອບຊິເຂົ້າ 900,000 ແລ້ວນະທຸກຄົນ. ຊື້ຄຸອີກ ມີພໍດີໝົດເລີຍທຸກຄົນ. ເຂົ້າໜົມກໍຄືອີ່ຕົນຫຼານເນາະ ເງິນບໍ່ພໍກໍເລີຍຈົກເງິນຊື້ເອງນີ້ແຫຼະ ເພາະວ່າໃນຫຼາຍກໍມັກໃນການຖ່າຍທຳຢູ່ແລ້ວນະພີ່ນ້ອງເອີຍ. ກໍດີອົກດີໃຈຫຼາຍໆເນາະ. ໄກ່ເຂົາບໍ່ນະ? ໄກ່. ມື້ນີ້ກໍເປັນບັງເອີນນັ້ນ ອ້າຍເກິ່ງລາວບໍ່ຢູ່ທຸກຄົນເນາະ ຍັງແຕ່ເມຍລາວນະ ກັບລູກນ້ອຍຜູ້ໜຶ່ງເນາະ. ສ່ວນລູກນ້ອຍຜູ້ທີ່ໜ້າຮັກມື້ນັ້ນກະລາວບໍ່ໄດ້ຢູ່ຊ້ຳທຸກຄົນ ລາວໄປນາ ໄປນຳພີ່ນ້ອງເນາະ ເອົາເຢີເຫັນດຳນາ ຫັດດຳນານີ້ແຫຼະ ເພາະວ່າເຢີເຮັດວຽກຊ່ວຍພໍ່ນະ ຢ່າງນ້ອຍກໍເພາະວ່າເຮັດໃນເລີມັນບໍ່ກຸ້ມຢູ່ກຸ້ມກິນນີ້ແຫຼະພີ່ນ້ອງ ຍັງລຳບາກຂາດເຂີນຫຼາຍເຮືອນຫຼັງເນາະ ຄືເຫັນນັ້ນແຫຼະພີ່ນ້ອງເອີຍເນາະ. ຄ່ອຍໄປເດີ. ເປັນໄດ້ຄ່ອຍທຸກຄົນເອີຍ ມັນຫັກນີ້ເນາະ ເນາະ ເອົາໄວ້ບ້າງເດີນາງ ຫັ້ນບໍ່? ເຈົ້າຢູ່ເຮີດຢູ່ເນາະ. ໂອ້ຍ ຍໍໄດ້ວ່າໜັກນີ້ເນາະ. ຫາມ ເອົາໄປຍັງ 50 ໂລ ມາຊິຫາມຊ່ອຍນີ້ ຫາມບໍ່? ບໍ່ ໄດ້ຢູ່. ຄ່ອຍໆໆໆໆ ບໍ່ມີເຂົ້າກິນແລ້ວບໍ່ນະ? ໝົດຄັກແລ້ວເຂົ້ານະ. ໂອ້ ຮອດຈອດເຖິງແລ້ວພີ່ນ້ອງເອີຍ ດີອົກດີໃຈຫຼາຍໆເນາະ. ຄືເຫັນແລ້ວເນາະ ສະພາບເຮືອນລາວນະ ນີ້ແຫຼະພີ່ນ້ອງ ຈົນຊິລົ້ມແລ້ວເນາະ ຕ້ອງໄດ້ຊຸກໂຊມແປງໃໝ່. ຕົກແລ້ງພຸ້ນບໍ່ ຊິໄດ້ແປງໃໝ່ນີ້ ຕົກແລ້ງປີໜ້າບໍ່? ສັງກະສີໄດ້ມາແຕ່ໃສຊັ້ນນະ? ພີ່ນ້ອງຊ່ວຍເຫຼືອບໍ່? ບໍ່ ຂອງ ລາວຊ່ອຍ ອ້າຍຊື້ເຮີ ອ້າຍລາວຊື້ເຮີນະ ແລະລາວລະໄປເຮັດວຽກຊ່ອຍອ້າຍບໍ່ບັດນີ້ນະ? ບໍ່. ຍັງເມື່ອຍພີ່ນ້ອງ ຍັງບໍ່ເຂົ້າເລີຍເນາະ. ໂອ້ຍ ຄືເຫັນແລ້ວພີ່ນ້ອງເອີຍ ທຸກຍາກ ມາເຫັນສະພາບຕົວຈິງນີ້ເນາະ. ເຕົາໄຟລາວຈະຢູ່ນີ້ເລີຍນະພີ່ນ້ອງ. ອັນນີ້ເປັນສອງຊັ້ນເລີຍທຸກຄົນເນາະ ເອົາສັງກະສີທີ່ອ້າຍລາວຊື້ໃຫ້ນະ ຊື້ໃຫ້ເນາະ ເພາະວ່າມັນໂຫ່ ຫຼັງຄາມັນໂຫ່ມາແລ້ວທຸກຄົນ ມັນໂຫ່ມາແລ້ວເນາະ ຂຶ້ນມາກໍຕ້ອງລະວັງເດີນີ້ ຄັນໄດນະ ເຮີລາວເຮັດໃໝ່ເດີ ບໍ່ໄດ້ເດ້ ເຮີລາວເຮັດໃໝ່ ຄັນໄດນີ້ບໍ່ໄດ້ເນາະ ມັນຊິຫັກເດ້ ນາງເອີຍ. ຂຶ້ນເບິ່ງໄດ້ນີ້ ຄັນເອົາຂຶ້ນບໍ່ທັນນີ້ຕົກ ບ່າວຄົນໄທບ້ານຕົກແນ່ນອນແລ້ວເບິ່ງເດີ. ກິນນົມແມ່ບໍ່ ຫຼືກິນນົມ ກັບສາວຈອຍ ປັນຍາ ລູກຊາວນາ ພີ່ນ້ອງເນາະ ນີ້ເພິ່ນກະມານຳນະ ມີມືກອງມື້ນີ້. ລາວຈອຍ ລາວຂາດທາດອາຫານ ລາວລ້ຽງລູກໂດຍນ້ຳນົມ ແຕ່ວ່າລາວບໍ່ໄດ້ບຳລຸງ. ລາວບໍ່ມີແນວບຳລຸງ ພີ່ນ້ອງເອີຍ ຄືເຫັນນັ້ນແຫຼະເນາະ ທຸກຍາກ ເຂົ້າກໍບໍ່ມີນີ້ ໝົດຄັກແຫຼະ ບັງເອີນແຕ່ບ່າວຄົນໄທບ້ານນີ້ຊື້ມາໃຫ້ເນາະ ເຂົ້ານີ້ ຊັ້ນນັ້ນແລ້ວ ຈັກຊິໄປຂໍນຳໃຜ ພີ່ນ້ອງ ມັນໝົດຄັກແລ້ວເນາະ ໝົດຄັກ. ລາວໄປເຮັດງານນີ້ຄູ່ມື້ ຄູ່ມື້ຕັ້ງແຕ່ພຸ້ນແລ້ວເນາະ. ເຮັດແນວເລີ ພີ່ນ້ອງເອີຍ ຄືວ່າລະ ຄວາມລຳບາກແນມບໍ່ເຫັນເນາະ ມັນຢູ່ໃນຊົນນະບົດ ຖ້າບ່າວຜູ້ໄທບໍ່ໄດ້ລົງມາຖ່າຍທຳ ບໍ່ໄດ້ມານັ້ນກະ ຄືຊິບໍ່ມີໃຜເຫັນເລີຍນະ ທຸກຄົນນະ. ຕື່ນມານັ້ນລາວໄປຫາໜໍ່ໄມ້ບໍ່? ໄປຫາໜໍ່ໄມ້ ໃຜໄປຫາໜໍ່ໄມ້ນະ ໜໍ່ໄມ້ນີ້ນະ ໜໍ່ໄມ້ ໄອ້ເກິ່ງນັ້ນ ລາວໄປຫາແຕ່ເຊົ້າໆແຫຼະ ຈັ່ງມາໄປເຮັດງານ ແຕ່ເຊົ້າ ແຕ່ເຊົ້າແຫຼະມາແລ້ວໄປເຮັດງານ ໄປເຮັດງານ. ໄປຫາແຕ່ເຊົ້າໆພຸ້ນ ພີ່ນ້ອງເນາະ ແລ່ນດີ້ນລົນແລ້ວຜູ້ດຽວເນາະ ເຂົ້າກິນ ແມ່ນຢ່າ ພໍດີເຂົ້າກິນກໍບໍ່ມີ ບັງເອີນບ່າວຄົນໄທບ້ານມາກໍພໍດີໄດ້ຊອບໜຶ່ງເນາະ ຄືຊິກຸ້ມດົນຢູ່ດອກ ສອງສາມຄົນກິນເນາະ ໄດ້ຢູ່ເດືອນປາຍເນາະ ໄດ້ເນາະ. ໄກ່ບໍ່ໄດ້ຂຶ້ນບໍ່ໃນເຮືອນນີ້? ເອົາ ມັນຊິບໍ່ເຈາະບໍ່? ເຂົ້າສານເຈາະໄດ້ນະ. ລາວຢູ່ໃນເຮືອນນີ້ ລາວກໍຊິຂາດສານອາຫານ ພີ່ນ້ອງ ຈ່ອຍເນາະ ເຮັດແນວໃດ? ໄອ້ລູກນ້ອຍ ບາດນີ້ ກິນຫຍັງກໍຜິດ ບາດນີ້ນີ້ ກິນແຕ່ເຂົ້າ ຕ້ອງນັ້ນລະນີ້ ບໍ່ເອົາອີກລູກນະ ພໍແລ້ວສອງຄົນກໍໄດ້ ມັນບໍ່ກຸ້ມກິນ ມັນແຮ່ງລຳບາກເດ້. ພໍແລ້ວຊ່ຳນີ້ ຂ້ອຍວ່າພໍແລ້ວຊັ້ນນະ ຢາກໃຫ້ອອກຄວາມຄິດເຫັນໜ້ອຍໜຶ່ງເນາະ ເພາະວ່າຕ້ອງມີການວາງແຜນໃນລູກຮ່າງເດ້ ເຮົາກໍທຸກຢູ່ແລ້ວເດ້ ມາເອົາເຂົາມາເປັນພາລະແຮ່ງໜັກເດ້ນ້ອງ. ໃນເລີກກະເປັນກຳລັງໃຈໃຫ້ສະເໝີຫັ້ນແຫຼະເນາະ ກໍໃຫ້ສູ້ຊົນອົດທົນນັ້ນແຫຼະ ຍັງຊິໄດ້ ລາວກໍກຳລັງຫາເດ້ ອ້າຍເກິ່ງກະສູ້ຊົນໄປນຳກັນແຫຼະ ຍ້ອນຄວາມມັກຄວາມຮັກເນາະ. ໂອ້ ສູ້ຊົນ ອັນເງິນຂາຍໄມ້ກະບົກນະບໍ່ ໄມ້ນັ້ນ ໄດ້ສັງກະສີນະ. ຊັ້ນນະບໍ່ໄດ້ ຊັ້ນສັງກະສີເນາະ ລາວກໍຫາຢູ່ເນາະ. ກໍຫາ ຄວາມຈິງຫາຢູ່ ຖືແຕ່ແຫຼະ ເຫັນໄດ໋ ມັນຄານຳວ່າອຶດເຂົ້ານີ້ແຫຼະ ຄຳວ່າອຶດເຂົ້າ ມັນອຶດເລີຍ. ກໍເລີຍເຂົ້າພວກ ໂອ້ຍເນາະ ເຈົ້າກໍຈັກຊິຊ່ອຍແນວໃດ ເຈົ້າກໍພໍເຈົ້າແຫຼະເນາະ. ຂ້ອຍຊິຊ່ອຍໄດ້ ເຮືອນຂ້ອຍກໍລູກຊາຍສອງຄົນ. ແມ່ນຄວາມເຈົ້າແຫຼະ ພໍແຫ້ງແລ້ວເຈົ້າເອງກໍໄດ້ເນາະ ຊິໄປຊ່ອຍ ຜູ້ໜຶ່ງຊ່ອຍຕົວນັ້ນຕົວນີ້ແຫຼະ ຊ່ອຍຕົວຜູ້ອ້າຍຫັ້ນ. ຈົນຂ້ອຍເມື່ອຍ ບໍ່ມີຫຍັງນີ້ໄດ້ ຈົນບໍ່ມີແຫຼະ. ອ້າຍເອີຍນ້ອງກໍເນາະ ຊ່ອຍນະ ໄດ້ສະບຸກບືນຢູ່ເນາະ. ບືນໄປແລ້ວ ຈິງແຫຼະ. ນີ້ຜູ້ນີ້ແຫຼະທຸກດຽວລະ ມັນມີຫຍັງ ເຂົ້າກໍບໍ່ມີ ນາກໍໜ້ອຍດຽວ ປັນຜູ້ລະປັນຜູ້ໄດ້ບໍ່? ບໍ່ມີເງິນນະເຮີ້ຍ. ໂອ້ຍເນາະ ເຮັດໄດ້ ມັນຢູ່ນຳກັນນະ ມັນ ຢູ່ນຳກັນ ມັນບໍ່ໄດ້ເບິ່ງນ້ອງເນາະ. ກິນບໍ່ເຂົ້າ ຂາຍບໍ່ອອກ ຄືເວົ້າແຫຼະເນາະ. ມັນບໍ່ມີ ມັນທຸກດຽວລະ. ຄັນໄດ້ນ້ຳນີ້ມາໃຊ້ນີ້ໄດ້ເນາະ ນ້ຳນີ້ບໍ່ໄດ້ໄປໄກເນາະ. ໄປໄດ້. ອາໄສເຮືອນເຈົ້ານີ້ແຫຼະ ເຮັດໄດ້ໃດ. ຊ່ອຍເຫຼືອອີ່ຫຍັງກໍ ເຮົາກໍບໍ່ສູ້ໄດ້ມາ ຄືເຫັນນັ້ນແຫຼະ ມາກໍ ມາ ຢາກມາເທື່ອໜຶ່ງ ເດືອນໜຶ່ງສອງເດືອນມາເທື່ອໜຶ່ງ. ໂອ້ຍ ມາເຫັນນັ້ນ ມາອັນນີ້ອາຍລາວພີ່ນ້ອງ ອ້າຍເຄິ່ງນັ້ນລາວບໍ່ຢູ່ ລາວໄປເຮັດງານເນາະ ເຮັດໄຮ່ ເຮັດງານ ເຮັດງານຄານັ້ນເດ້ ງານຫວຽດ ເຂົາໄປສວນຫວານ ແຕ່ວ່າ ແຕ່ມື້ຊືນນີ້ນະ ລາວໄປເລື້ອຍໆແລ້ວ ຫຼາຍມື້ແລ້ວທຸກຄົນ ຈົນບໍ່ໄດ້ຢູ່ເຮືອນເລີຍນະ ເຮືອນເນາະ ລາວກໍໄປຫາຮັບຈ້າງຮັບບ່າຍເນາະ ພໍໄດ້ຊື້ເຂົ້າຊື້ນ້ຳຫັ້ນແຫຼະ ຫຼັກໆກໍເຂົ້າຄືເວົ້າຫັ້ນແຫຼະ. ໂອ້ຍ ມັນບໍ່ມີໄດ້ ສົມມຸດຢາກຊ່ອຍເດ້ເນາະ ເຮັດໄດ້ຊະ ນະ ແລ້ວກໍຊິໄດ້ຈົບຄລິບພຽງເທົ່ານີ້ເນາະ ໃນເລື່ອງກໍຂໍຂອບອົກຂອບໃຈທີ່ສະຫຼະເວລາອັນມີຄ່າເຂົ້າມາຕິດຕາມຮັບຊົມເນາະ ກໍຂອບອົກຂອບໃຈທັງຜູ້ໃຫຍ່ໃຈດີທາງສະວິດເຊີແລນເນາະ ບ່າວໂຣເບີດເນາະ ບ້ານເກີດເພິ່ນກໍຢູ່ຈັງຫວັດຍະໂສທອນພີ່ນ້ອງ ຢູ່ແຂວງຍະໂສທອນເນາະ ທາງປະເທດໄທເນາະ ເພິ່ນມີນ້ຳໃຈຝາກເງິນມາ 1,500 ບາດນະ ແຕ່ບ່າວຄົນແຕ່ບ້ານກໍບໍ່ໄດ້ເອົາພໍກີບພີ່ນ້ອງ ເພື່ອຢາກໃຫ້ບັນເທົາທຸກຂອງເຂົາເນາະ ເຮົາກໍລຳບາກຢູ່ ເດີນທາງມັນກໍຕ້ອງໃຊ້ນ້ຳມັນລົດອີ່ສັງເນາະ ແຕ່ເຮົາກໍດີໃຈໄດ້ເປັນສະພານບຸນໃນຄັ້ງນີ້ເນາະ ຖືວ່າຄັ້ງທີສາມແລ້ວພີ່ນ້ອງ ແຕ່ວ່າມາຊ່ອຍລາວນີ້ຫາຄັ້ງທຳອິດເນາະ ແລ້ວກໍດີອົກດີໃຈຫຼາຍໆເນາະ ອັນນີ້ກໍຕອນນັ້ນຕາງໜ້າໃຫ້ຜູ້ຖືກຊ່ອຍຫັ້ນ ດຽວນີ້ຕາງໜ້າຂ້າພະເຈົ້າເອງເນາະ ຂໍຂອບອົກຂອບໃຈ ຂໍໃຫ້ພອນໃຫ້ໄຊໃຫ້ບ່າວໂຣເບີດເນາະ ພີ່ນ້ອງທາງສະວິດເຊີແລນ ຂໍຈົ່ງມີສຸຂະພາບທີ່ແຂງແຮງພີ່ນ້ອງ ໄດ້ແຕ່ຄວາມສຸກ ແລະ ຄວາມຈະເລີນ ສຸກກາຍສຸກໃຈເນາະ ເຮັງໆປັງໆ ຂໍໃຫ້ຍິ່ງໃຫຍ່ໃນໜ້າທີ່ການງານເນາະ ການເງິນການງານກໍດີເນາະ ຢູ່ກໍຂໍໃຫ້ມີໄຊ ໄປກໍຂໍໃຫ້ມີໂຊກພີ່ນ້ອງ ອາຍຸ ວັນໂນ ໝັ້ນຍືນ ສຸຂັງ ພະລັງເນາະ ຂໍຂອບໃຈຫຼາຍໆພີ່ນ້ອງເອີຍ.